ເອົາ ຕໍ່ຈາກຄລິບທີ່ແລ້ວບັດນີ້ ມັນຍາວເກີນໄປທຸກຄົນເອີຍ ເປັນ EP 1 EP 2 ຕໍ່ໄປ. ນີ້ເຂດດ້ານຫຼັງຂອງຮູບປັ້ນເຈົ້າອະນຸວົງ ດຽວຂຶ້ນໄປທາງເທິງພຸ້ນຕໍ່. EP ທີ 2 ທຸກຄົນ ຄລິບນີ້. ໂອ້ ທາງນັ້ນເພິ່ນໄຕ້ໄຟງາມເວີຍ ໄປເບິ່ງທາງນັ້ນດູ. ໂອ້ ມັນເຮັດເປັນລອຍນັ້ນຕິຫັ້ນ ໄປເບິ່ງກ່ອນ ໄປເບິ່ງກ່ອນ. ອາໂຢ ນີ້ຈຸດທີ່ເພິ່ນໄຕ້ໄຟແບບນີ້ເດ້ ເຮັດເປັນແບບລອຍກະທົງເດ້ນີ້. ນີ້ມາເບິ່ງກ່ອນ ເພິ່ນເອົາສຸມໄກ່ໃສ່. ນີ້ເພິ່ນເຮັດໃສ່ແບບນີ້ເດ້ ເຫັນບໍ່? ປະດັບປະດາ. ທາງນັ້ນເຂົາເຈົ້າກໍຂາຍເຄື່ອງຂາຍຫຍັງເຕັມໄປ ບູດເຫຼົ້າບູດເບຍ. ນີ້ເຮັດເປັນບ່ອນລອຍກະທົງ ເຮັດແບບນີ້ ມາເບິ່ງນີ້. ນີ້ໃສ່ອັນນີ້ແບບນີ້ ເຫັນບໍ່? ໂອ້ ສຸມໄກ່ ແລ້ວກໍໄຕ້ດອກໄຟໃສ່ເນາະ. ງາມເດ້. ເຮັດເປັນແບບນີ້. ຮະ ລອຍກະທົງເດ້ ມື້ອື່ນນີ້ ວັນທີ 7 ຕິ ມື້ອື່ນ. ໄປເລາະໄປທາງນັ້ນຕໍ່ ຂຶ້ນນີ້ເລີຍກໍໄດ້ບໍ່? ໄດ້ຢູ່ຫວາ? ເອີຍ ໄປຂຶ້ນທາງໜ້າຫັ້ນບໍ່? ໄປທາງລັດເລີຍເດ້ເຮົາທຸກຄົນເອີຍ EP ທີ 2. EP ທີ 2 ເຮັດ ໂອ້ ອັນນີ້ໃສ່ຕົ້ນໄມ້ແບບນີ້ເລີຍ ນີ້ເຫັນບໍ່? ຕໍ່ ຄັກໆໆໆ ເຮົາຂຶ້ນນີ້ໄດ້ບໍ່? ໄປທາງລັດ. ໂອ້ ທາງນີ້ເຂົາເຈົ້າຂາຍເຄື່ອງຂາຍຫຍັງຫຼາຍເນາະ. 8 ໂມງເຄິ່ງ. ໂອ້ ຜູ້ສາວກໍມາ. ຜູ້ສາວກໍກະລົກລົງມາ. ຜູ້ສາວບໍ່ລົງຊະ. ໄອ້ເປັນຕິກຕັອກເກີ ໄອ້ມີໃໝ່ ຢູທູບ ຢູທູບເບີ ຂໍຖ່າຍດ້ວຍໄດ້ໄໝ? ເຮລໂລ ຂໍຖ່າຍດ້ວຍ. ສະບາຍດີ ສະບາຍດີ. ຊ່ອງຫຍັງ? ລິດຊາແນວ. ຮະ? ລິດຊາແນວ. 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 ດັງໄໝ ດັງໄໝ? ພາສາລາວ ພາສາໄທ. ພາສາລາວກໍໄດ້ ພາສາໄທກໍໄດ້. ລິດຊາແນວ ລິດຊາແນວ. ໂດຍ ຖ່າຍ ເຮົາຫຼາຍໆ. ໂດຍ ໂດຍ. ຖ່າຍຕອນເຮົາລົງເດີ. ໂອເຄ. ເອີຍ ເອີຍ ເອົາ ແລ່ນ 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 ລະວັງລົ້ມເດີ. ໂອ້ຍ ໂຫຼ ປຶບ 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 ລົງໄປແລ້ວພວກເຮົາ ແລ່ນ ແລ່ນ ແລ່ນ. ໂດຍ ບາຍບາຍ. ເອີຍ ທາງນີ້ມີບູດເບຍນ້ຳຂອງເດ້. ໂອ້ ທາງນີ້ກໍຄົນຫຼາຍຄືກັນນີ້ ຍາວໄປພຸ້ນ. ໄປເບິ່ງນີ້ເບິ່ງນີ້ກັນແມ. ໄດ້ເບິ່ງໃຫ້ມັນເຫັນຫຼາຍຈຸດຫຼາຍບ່ອນຕົວະ. ໂອ້ ທາງນີ້ມີບູດເບຍນ້ຳຂອງເດ້ນີ້. ມາເບິ່ງບູດເບຍນ້ຳຂອງກັນ. ໂອ້ ທາງນີ້ກໍຄົນກໍເລີ່ມຫຼາຍເນາະ. ໂອ້ ທາງນີ້ນີ້ເຂົາເຈົ້າເປີດແລ້ວ. ນີ້ເຂົາເຈົ້າເຂົ້າຢູ່ນີ້ທຸກຄົນ. ເຂົ້າຢູ່ນີ້. 6 ຫາ 8 ເນາະ ຕຸລາ 2025 ສວນດອນຈັນ. ມີນັກຮ້ອງລາວແດ່ບໍ່ນີ້ ມາບອກ. ນັກສິລະປິນລາວເຮົານີ້ແຫຼະເນາະ. ມີຟຣີເດີ ຊິມໄດ້ ເລີຍ ໄດ້ແລ້ວ ເຢັນເລີຍອ້າຍ. ເບຍນ້ຳຂອງ. ນີ້ເປັນບູດຢູ່ນີ້ເນາະ ຖ້າຜູ້ໃດເຂົ້າໄປກໍກິນຢູ່ໃນ. ແຊ່ເຢັນໃຫ້ແລ້ວ ຊິມເລີຍ. ອໍ ຊິມເລີຍບໍ່? ຊິມເລີຍ ຊິມ. ເອົາມາຊິມ ໄປເອົາມາຊິມໄໝ? ເພິ່ນໃຫ້ຊິມເດ້. ເບຍບູດ ເບຍນ້ຳຂອງ. ເປັນບູດເຂົາເຈົ້າຢູ່ທາງໃນ. ເຂົ້າໃນ ໂອ້ ຍັງເນາະ ວັນທີ ໂອ້ ຍັງບໍ່ໄດ້ເປີດເນາະ ຄືວ່າເປີດ. ລົດອັນນີ້ນະ ນີ້ຄັນນີ້ເຂົາເຈົ້າຂາຍຜັກ. ໂອ້ ເປັນບູດເບຍທາງໃນເນາະ. ໂອ້ ທາງນີ້ເຂົາເຈົ້າຂາຍອາຫານນຳ ຍັງບໍ່ທັນເປີດເທື່ອເນາະ. ເມື່ອກີ້ບໍ່ໄປເອົາເບຍນຳຜູ້ສາວເດ້. ກັບກ່ອນ ກັບກ່ອນ. ຍັງລົງໄປເຫາະ? ນີ້ກັບແລ້ວເດ້ ລ້ຽວນີ້ກັບແລ້ວເດ້. ໂອ້ ນີ້ເປັນທາງເຂົ້າແລ້ວ ນີ້ສຸດນີ້ແລ້ວທຸກຄົນເອີຍ. ນີ້ເບິ່ງ ບ່ອນນັ້ນກໍຂາຍລູກຊອກລູກຊີ້ນ ຂາຍອາຫານການກິນຫຍັງຕ່າງໆໄປແບບນີ້ແຫຼະ. ໂລະກັບຄືນໄປບັດນີ້ທຸກຄົນ. ເລາະໄປທາງເຂດອັນນ່າ ຫຼັກທຸງພຸ້ນບັດນີ້ນະ. ໂອ້ ຄົນເລີ່ມຫຼາຍເນາະ. ນີ້ເຂົາເຈົ້າຂາຍອາຫານການກິນເນາະ ປີ້ງປາກໍມີ. ໂອ້ ນັ່ງກິນຂ້າງໃນເຕັມ. ເຂົ້ານັ່ງໃໝ່ໄດ້ເດີ ມີປີ້ງ ມີຕຳ ມີເຂົ້າໜຽວເດີ ໂຕເຂົາຢູ່ຂ້າງໃນເດີ. ໂອ້ ກິນຢູ່ໃນເຕັມ. ມັນມີກັບ. ສາວຂາຍລູກຊອກລູກຊີ້ນ. ອັນນີ້ ໄປ ເລາະໄປຕໍ່ທຸກຄົນເຮົາ ເບິ່ງລຽວທາງໄປເລີຍ ຍາວໆ. ກໍຄົນນັ່ງບໍ່ລະ? ໄປ ໄປ ກໍຄົນນັ່ງ. ໂອ້ ທາງນີ້ເຮົາແນມໄປບ່ອນເຮົາຂຶ້ນມາເມື່ອກີ້ບໍ່ ເພິ່ນໃຕ້ໄຟງາມແບບນັ້ນເລີຍ. 6 ໂມງແລ້ວນີ້. ຮະ? 6 8 ໂມງເຄິ່ງແລ້ວນີ້. ແລ້ວຍາວ 9 ໂມງ. ຍາກສຸດນີ້ບໍ່? ຄົນເນາະ ມື້ນັ້ນມາແຮ່ງຫຼາຍຂຶ້ນ ຫຼາຍຂຶ້ນເລີຍນະ. ເຂົ້າໂລກ ເຂົ້າຫຼາມ. ນີ້ຂາຍລູກຊອກລູກຊີ້ນ ນີ້ໃສ່ລໍ້ສະເລັງຢູ່ນຳນີ້. ຕົວນີ້ເປັນຮູບປັ້ນເຈົ້າອະນຸວົງເນາະ ບາງຄົນເພິ່ນກໍມາກາບໄຫວ້ບູຊາມາຫຍັງຕ່າງໆ. ນີ້ເພິ່ນມາລະ ຮອດມາເຖິງເຂດນີ້ແລ້ວກໍຕ້ອງໄດ້ກາບໄຫວ້ບູຊາ. ບໍ່ແມ່ນວ່າຕ້ອງດອກ ຜູ້ເພິ່ນ ອັນນ່າ ຂຶ້ນແຕ່ຄວາມນັ້ນ ແຕ່ລະບຸກຄົນເນາະ. ໂອ້ ຄົນຫຼາຍໄປທາງນີ້ແມ່ນຫຍັງ? ມີບ່ອນຜູກແຂນມັດແຂນນະ ທາງນີ້ ຂ້າມໄປທາງນີ້. ອໍ ຂ້າມໄປທາງນີ້ ລົງໄປທາງລຸ່ມ. ໂອ້ ທາງນີ້ຜູ້ສາວຫຼາຍ ເອີ ເຍີະ ເອີ ເຍີະ. ໂອ້ ທາງລຸ່ມນີ້ເຂົາເຈົ້າມີບ່ອນຫຼິ້ນແບບນີ້. ເພິ່ນມີບ່ອນເຕັ້ນຂີ້ເຫຍື້ອແບບນີ້ເນາະ. ໂອ້ ເຄື່ອງຫຼິ້ນນີ້ ຄົນນີ້ກໍເລີ່ມມາຫຼາຍແລ້ວ. ເຈົ້າເປັນກະເດີ ຜູ້ໃດບໍ່ທັນຂອງສະໜາມໄວ້ຄືເກົ່າເຈົ້າ. ຫຼາຍເນາະ. ຜູ້ໃດບໍ່ທັນບໍ່ຕ້ອງເສຍໃຈ ອະນາໄມໄປເລີຍ ລຸຍ. ບັນຍາກາດສົດໆ ສົດໆ. ຄົນເລີ່ມມາຫຼາຍແລ້ວ ຜູ້ກັບກໍໄປກັບແລ້ວ ຜູ້ກຳລັງມາກໍມີ. ເຮົາລົງໄປທາງທາງພຸ້ນແຫຼະ ທາງນີ້ມັນຄົນມາທາງນັ້ນຫຼາຍໂພດ. ຍ່າງສຸດເລີຍ ນະ ຄົນມາຫຼາຍໂພດ ເກະກະ ຍ່າງໄປທາງນີ້ເອົາ. າສົມເລາະໄປເນາະ. ໂອ້ ລົດເຂົາເຈົ້າກໍມາທາງນີ້. ໂອ້ຍ ຈັບມືຮຽນອອກ. ເບິ່ງແລວທາງແບບສົດໆ ງານບຸນຊ່ວງເຮືອ 2025 ເນາະທຸກຄົນ. ມື້ນີ້ເປັນວັນທີ 4 ອີກມື້ວັນທີ 6 ທີ 7 ນະ ຄົນຫຼາຍນະ. ໂອ້ ເມື່ອກີ້ລືມໄປຈັບເບຍຜູ້ສາວ ເບຍນ້ຳຂອງຈັກປ່ອງເວີຍ. ໂອ້ຍ ຄັນຜູ້ຂ້າໂຕນີ້ຈັບແລ້ວນີ້ ຂ້າຈັບຕຸກໂຕນີ້ຢູ່ເວີຍ. ອັນນີ້ເຮົາຊິມາອັບເດດເບິ່ງນະ ຮອດມື້ນັ້ນມານີ້ຄົນຫຼາຍສຸດເລີຍ ຮອດມື້ວັນທີ 6 ທີ 7 ນັ້ນນະ 6 7 8 ນັ້ນນະ. ອັນນີ້ພາເລາະພາຊົມເບິ່ງບັນຍາກາດສົດໆ ແບບບ້ານໆເຮົາໄປ ບຸນບ້ານເຮົາເນາະ. ຍ່າງຈົນເມື່ອຍ ຈົນເຈັບແອວເວີຍ. ເຈົ້າແມ່ນຊ່ວງອັນນັ້ນເລີຍວະ ຊ່ວງເມົາເບຍເລີຍວະ. ອັນນີ້ລົດໃຫຍ່ນີ້ ຖ້າຮອດນັ້ນມາ ເພິ່ນໜ້າຈະບໍ່ໃຫ້ເຂົ້າມາເນາະ. ມາຈອດຢູ່ໃນອັນນີ້ນະ. ອັນນີ້ກໍເປັນລົດຂອງພໍ່ຄ້າແມ່ຄ້າ ເພິ່ນຂາຍເຄື່ອງຂາຍຂອງຢູ່ທາງໃນນີ້ເນາະ. ບັນຍາກາດ ໂອ້ ໄດ້ອີກຟິວໜຶ່ງ. ໂອ້ ຍາວເລີຍ ຍາວເຕີບ. ເບິ່ງຣຽວທາມເລີຍ. ໂອ້ ທາງໜ້າຫັ້ນ ເຈົ້າໃສ່ປ້າຍນະ. ເຂົາເຈົ້າເລີ່ມສະແດງສິລະປະວັນນະຄະດີ ບໍ່ຮູ້ວ່າແມ່ນມື້ໃດເວີຍ. ເພິ່ນມາຖ່າຍເບິ່ງ ເຮົາຊິກໍມາເບິ່ງທຸກແລງທຸກແລງຫັ້ນແຫຼະ ເພາະຖ້າເຫັນເພິ່ນກໍຈະຖ່າຍເນາະ. ເພິ່ນສະແດງສິລະປະວັນນະຄະດີຂອງບ້ານເມືອງເຮົາ ລາວເຮົານີ້ແຫຼະ. ມື້ນີ້ພາເລາະຍາວໆແບບນີ້ ເຮົາກັບໄປນີ້ບໍ່ແມ່ນເວທີເພິ່ນຊິເຊົາແລ້ວບໍ່ ຫຼືຈັ່ງໃດ? ເພິ່ນກໍມີໂມງສະແດງເດ້ເນາະ ເພິ່ນກໍບໍ່ໄດ້ວ່າຊິສະແດງຢູ່ຕະຫຼອດເລີຍ. ນີ້ເຂົາເຈົ້າຕັດຫຍ້າຕັດຫຍັງແລ້ວງາມ. ນີ້ມີບຸບເຟ ບຸບເຟດາດຮ້ອນຂ້າງຂອງ. ຄົນຫຼາຍເນາະ ໄວຫຼອກໄວລຸ້ນ ເພື່ອແຊຜູ້ສາວ ມີຄົບ. ໂອ້ ມານີ້ຄົນຫຼາຍເວີຍ. ໂອ້ ຄົນຫຼາຍ ຄົນຫຼາຍ. ຫອມປີ້ງເວີຍ. ໂອ້ ທາງໜ້າເຂົາເຈົ້າໄຕ້ໄຟງາມເນາະ ບາງຄົນກໍກັບລະ ບາງຄົນກໍກຳລັງມາ. ນີ້ເຂົາເຈົ້າກໍມາຖ່າຍຮູບຖ່າຍຫຍັງ. ໂອ້ ເຕັມລະຂີ້ເຫຍື້ອນີ້ທຸກຄົນເອີຍ. ຕ້ອງເອົາຫຼາຍໆກວ່ານີ້ອີກ ໃຫ້ມັນຮອດມື້ມານີ້ແຮງຫຼາຍເດ້ນີ້ ຈຶ່ງແບບຂີ້ເຫຍື້ອບໍ່ສະຊາຍຫຼາຍຫັ້ນນະ. ໂອ້ ຕໍ່ໄປ ຕໍ່ໄປ. ອັນນີ້ເຂົາເຈົ້າມາເສີມ ເພິ່ນມາເສີມ ມັນແມ່ນຫຼັກ 5 ບໍ່ ຫຼັກຫຍັງ ເສີມສັນຍານເນາະ ເສີມເສົາສັນຍານນີ້ນະ. ໜ້າຈະເປັນຂອງຫຼັກ 5 ເນາະ ເພື່ອຜູ້ຄົນມາຫຼາຍແລ້ວມັນໃຊ້ແບບສັນຍານມັນຈະບໍ່ດີປານໃດ ເພິ່ນມາເສີມ ຂອງຫຼັກ 5 ເນາະນີ້ ເສີມນີ້ ເສີມສັນຍານເນາະ. ໂອ້ ຄົນຫຼາຍເດ້ ຄົນຫຼາຍ. ຮອດມື້ມາມັນແຮງຊິຫຼາຍກວ່າເກົ່າອີກ. ຖ້າຜູ້ໃດມານີ້ຕ້ອງທຳໃຈເລີຍທຸກຄົນເອີຍ ເລື່ອງງານຄົນຫຼາຍນະ. ອີບດຽວໄປແຫຼະ. ບຸນທາດຫຼວງກັບບຸນຊ່ວງເຮືອນີ້ຈະຄ້າຍຄືກັນເລີຍ ຄົນຈະຫຼາຍແບບດຽວກັນ. ໄປຕໍ່ ໄປຕໍ່. ໂອ້ ມານີ້ຈະມືດໆໜຶ່ງ. ໂອ້ ດອກໄຟພຸ້ນດອກໜຶ່ງ. ຄົນຈີນກໍຫຼາຍເນາະ ຄົນຈີນກໍຫຼາຍ ຄົນລາວກໍຫຼາຍ ປະປົນກັນໄປ. ໂອ້ ເຮົາບໍ່ໄດ້ເຂົ້າໄປເລາະທາງນັ້ນຫັ້ນ ບ່ອນເຂົາເຈົ້າຂາຍເຄື່ອງຂາຍຫຍັງຫັ້ນນະ. ເພິ່ນກໍຊື້ມານັ່ງກິນຢູ່ນີ້ເລີຍກໍໄດ້ ພວກໝໍ້ ພວກມີ ມີຊອກລູກຊີ້ນ ໝາກໝອກໝາກໄມ້. ໂຊນເສື້ອຜ້າຢູ່ທາງໃນຈະເປັນຂາຍຄືເກົ່າເນາະ. ໂອ້ຍ ເພິ່ນເອົາ ແອບຈອກໜ້ອຍໜຶ່ງ. ສີໃດກໍໄດ້ ເລືອກເອົາໂລດເນາະ. ໂອ້ ເປັນບົດກາເຟ ເນາະ. ມາເດີ ມາເລີຍ ມາເລີຍ ໂປຣໂມຊັນຂອງພວກເຮົາເນາະ. ມານີ້ ບັນຍາກາດສົດໆ ທຸກຄົນເອີຍ ເບິ່ງໄປຊົມໄປ. ໂອ້ ສ່ຳຊິຍ່າງຊິເລາະ ເຮົາຍ່າງນີ້ບໍ່ແມ່ນເປັນຊົ່ວໂມງແລ້ວ ເຮົາຍ່າງເລາະຢູ່ນີ້ ເຈົ້າໜ້າທີ່ເພິ່ນກໍເລາະຢູ່ ເບິ່ງຄວາມເປັນລະບຽບຮຽບຮ້ອຍຕ່າງໆ. ໂອ້ ຄົນຫຼາຍ ຄົນຫຼາຍ ຄົນຫຼາຍ. ພໍໝອກພໍມີ ກໍຜູ້ສາວນັ່ງນີ້ ນີ້ເບິ່ງນີ້ນ້ຳພຸຢູ່ນີ້ເນາະ. ຄົນຈີນຄົນລາວມີຄົບເດີທຸກຄົນ ປະປົນກັນໄປ. ໂອ້ ເຮົາເບິ່ງນີ້ຍາວສົມຄວນເດີຄລິບນີ້ນະ ແຕ່ບໍ່ເປັນຫຍັງ ເຮົາເຮັດເປັນສອງຄລິບແລ້ວ ເປັນ EP 1 EP 2. ຜູ້ສາວເລັກຜູ້ສາວນ້ອຍຫຼາຍເວີຍ. ໂອ້ ເຮົາຍ່າງໄວເນາະ ກ້ອງມັນຊິປິດໄວບໍ່ທຸກຄົນ ຢ່າມັນເນາະ ລະວິວ. ເຮົາກໍຍ່າງແບບຈຶບໆໆໆໄປແບບນີ້. ໝາກໄມ້ ສົ້ມເນາະ. ສົ້ມ. ເຂົາເຈົ້າຂາຍທີ່ກໍມີ. ໂອ້ ພາເລາະພາຊົມ. ຮະ ປວດຂາແລ້ວ ຢາກນັ່ງແລ້ວ. ເດ້ ຜູ້ສາວ ຊວນຜູ້ສາວເນາະ ປວດຂາກໍໄດ້. ເອົາເດ້ ເອົາຜູ້ສາວມາຍ່າງ. ໂອ້ ເຂົາເຈົ້າຖ່າຍຮູບນີ້ຫຼາຍເນາະ. ໂອ້ ຈຸດນີ້ຄົນຫຼາຍ. ໂອ້ ມີນ້ຳອ້ອຍປັ່ນນຳ. ໂອ້ ມີ ຕรงນີ້ເປັນບູດເປັບຊີຫວາ. ໂອ້ ຈຸດນີ້ກໍຄົນຫຼາຍເດ້. ດຽວເຮົາຜ່ານເຂົ້າໄປເບິ່ງເນາະ. ໂອ້ ມີເສື້ອຜອກເສື້ອຜ້ານຳ. ຮະ ໂອ້ ຄົນເຂົາເຈົ້ານັ່ງກິນອາຫານຢູ່ນີ້ເຕັມເລີຍ. ໂອ້ ເຕັມເລີຍຄົນນະ. ຫາເລາະຜ່ານໄປ. ໂອ້ ຄົນເຕັມ ຄົນເຕັມ. ຖວນີ້ສ່ວນຫຼາຍຈະເປັນໄວລຸ້ນເນາະ ບູດອາຫານລຸ້ນກໍທຸກທີ່ເລີຍ. ຄືລາວຈະນັ່ງກິນຢູ່ໃນນີ້. ເດວິລ ຮັນເຕີ ໂອ້ຍ ໂອ້ຍ ຈະແມ່ນຄັກເດ້. ໂອ້ຍ ຂອບໃຈ ຂອບໃຈ. ມີນັກຮ້ອງ ຂອບໃຈ ຂອບໃຈ. ຫຼາຍເດ້ ອາຫານການກິນ. ພິທີກອນກໍໄດ້ ຂອບໃຈຫຼາຍໆ. ຫຼາຍຢ່າງ. ຄັກເນາະ ຄັກເວີຍ. ເອົາ ພິທີກອນ ບໍ່ເປັນຫຍັງ ພິທີກອນຂໍເບຍຈອກໜຶ່ງກໍໄດ້ແລ້ວ. ນະ ຂອບໃຈຫຼາຍໆນະ ແລ້ວກໍຈະຕົບມືໜັກໆອີກໜ້ອຍກັບ ເດວິລ ຮັນເຕີ. ໄປໄດ້ຢູ່ນີ້. ໂອ້ ນ້ອງເກັ່ງອີ່ຫຼີເນາະ ຖືວ່ານ້ອງໆນີ້ມາສະແດງຄວາມສາມາດ ບອກເລີຍວ່າທຸກມື້ເຮົາຈະມີ ເອີ້ນວ່າການສະແດງໂຊການເຕັ້ນຂອງນ້ອງໆເນາະ ທີ່ວ່າເພິ່ນໄປເຕັ້ນມາໃນງານ Yummy Taste ນັ້ນເອງ ເຊິ່ງວ່າເປັບຊີຂອງເຮົາກໍເປັນສະປອນເຊີຫຼັກໃນການສະໜັບສະໜູນເນາະ. ເອີ້ນວ່າບອກເລີຍວ່າມ່ວນ ແລ້ວກໍມັນກັນຢ່າງແນ່ນອນ. ຈັ່ງໃດ ທຸກທ່ານຢາກໄປມ່ວນໄປມັນກັນຕໍ່ຫຼືບໍ່? ໂອ້ຍ ເນາະ ອັນໃດເອື້ອຍ ອັນໃດເຈົ້າ? ຫຍອກຊື່ໆເນາະ. ຢ່າລືມກັນແລ້ວກັນເນາະ ອີກເທື່ອໜຶ່ງເດີ ສຳລັບທ່ານໃດທີ່ວ່າເນາະ ມາງານຂອງພວກເຮົາແລ້ວ ທາງດ້ານໜ້າກໍເຕັມແລ້ວເນາະ ແຕ່ທາງດ້ານນີ້ນະ ຍັງມີໂຕະໜຶ່ງວ່າງຢູ່ເດີເນາະ ສາມາດສຽບເຂົ້າໄດ້ເລີຍເດີ. ເນາະ ແຕ່ບອກວ່າດົນໆໄປນີ້ອາດຈະບໍ່ເຕັມເນາະ ສະນັ້ນແລ້ວ ແຍ່ໆເອົາກັນແດ່ເນາະທຸກທ່ານເນາະ. ໃຜທີ່ວ່າຢາກຈະກິນເຄື່ອງດື່ມ ຢ່າລືມກັນແລ້ວກັນ ເຮົາມີບູດເປັບຊີຈຳໜ່າຍເຄື່ອງດື່ມກັນຢູ່ເດີ ມີທັງເບຍລາວ ມີທັງນ້ຳດື່ມຫົວເສືອເນາະ ມີທັງມິຣິນດາ ເຊເວັນອັບ ເຢັນໆແຊ່ກັນຢູ່ຫັ້ນເນາະ ຫຼືວ່າຈະເປັນຊັມເມີສບີເຊັ່ນດຽວກັນເນາະ ຫຼືຈະເປັນທັງອາຫານລາວ ອາຫານໄທ ຖືໄດ້ວ່າພວກເຮົາຂົນມາຫຼາກຫຼາຍກັນເຫຼືອເກີນເນາະ ສຳລັບງານໃນປີນີ້. ເອີ້ນວ່າມີຮ້ານດັງຈາກລາວແລ້ວ ຍັງມີຮ້ານດັງຈາກທາງປະເທດໄທມາອີກ ສະນັ້ນແລ້ວຕ້ອງມາລອງດ້ວຍຕົນເອງເນາະ. ມື້ນີ້ຖືວ່າເປັນມື້ທຳອິດ ແຕ່ເຮົາຈະຢູ່ກັນຍາວໆຈົນເຖິງວັນທີ 8. ສັນຍານຳກັນບໍ່ວ່າມື້ອື່ນຈະມາໃໝ່ ມາບໍ່ ມາບໍ່? ມານະ ເນາະ ມາແນ່ນອນ ແລ້ວກໍມາມ່ວນກັນແນ່ນອນເນາະ. ຍັງມີຫຼາກຫຼາຍວົງເນາະ ທີ່ວ່າຈະມາບັນເລງຄວາມມ່ວນຊື່ນເທິງເວທີເປັບຊີຟິດເຟສ 2025 ກັບບຸນຊ່ວງເຮືອຂອງເຮົານັ້ນເອງນະ. ແລ້ວກໍຢ່າລືມຫ້ອງນ້ຳເດີ ຫຼາຍທ່ານຖາມຫ້ອງນ້ຳຢູ່ທາງໃດເນາະ ໄປທາງດ້ານຊ້າຍມືເລີຍ ແລ້ວກໍຂ້າມປະຕູຮົ້ວນ້ອຍໆນີ້ໄປເນາະ ແລ້ວກໍທາງດ້ານລຸ່ມຈະມີບໍລິການຫ້ອງນ້ຳ ກໍສາມາດໄປໃຊ້ບໍລິການຫ້ອງນ້ຳຂອງເພິ່ນໄດ້ເນາະ. ແລະໃຜທີ່ວ່າເນາະ ມີ ໜ້າຈະເປັນດີເຈຂຶ້ນແລ້ວ ຈະເປັນທັງເປັບຊີທີ່ເປັນປາເຮືອ. ໂອ້ ທາງລຸ່ມນີ້ກໍຄົນ ທາງລຸ່ມນີ້ກໍຄົນຫຼາຍເວີຍ. ໃນຕອນນີ້ນ້ອງໂຈ້ຂຶ້ນມາປຶ້ມເປັນລາງວັນກັບໄປເລີຍເນາະ. ໂອ້ ເວທີກາງເພິ່ນນີ້ຍັງບໍ່ທັນແລ້ວເທື່ອນີ້ ເພິ່ນຍັງບໍ່ທັນຂຶ້ນສະແດງເທື່ອເນາະ. ໜ້າຈະແມ່ນວັນທີ 6 ທີ 7 ພຸ້ນແຫຼະ ຕອນນີ້. ສົ່ງລະຫັດເຂົ້າຝາກແປດຕົວເລກໄປທີ່ເພຈເປັບຊີລາວນະ. ຫຼັງຈາກນັ້ນມັນຈະມີການແຣນດອມຫາຜູ້ໂຊກດີເນາະ ທຸກໆມື້ເລີຍ. ນີ້ຍັງບໍ່ທັນເປີດສະແດງເທື່ອເນາະ. ໜ້າຈະເປັນວັນທີອັນນັ້ນພຸ້ນ ວັນທີ 6 ທີ 7 ພຸ້ນແຫຼະ ເພິ່ນຈຶ່ງຂຶ້ນມາສະແດງ. ເວທີກາງນີ້ສະແດງສິລະປະວັນນະຄະດີເນາະ. ບັນຍາກາດທຸກຄົນເອີຍ. ມີຫຼາຍຢ່າງອາຫານການກິນນະ. ໂອ້ ທາງນີ້ກໍຄົນຫຼາຍ. ຖ້າຮອດມື້ມັນມາແຮງ ຄົນແຮງຊິຫຼາຍກວ່ານີ້ເນາະ. ອັນນີ້ຫາກໍວັນທີ 4 ທີ 6 ທີ 7 ຢູ່ແຫຼະ ມື້ແທ້ມື້ຄຶກຄື້ນນະທຸກຄົນເອີຍ. ມາທີ 6 ທີ 7 ເນາະ ພໍດີ ຄົນກໍຫຼາຍອີກນຳໄດ້ມາປານນັ້ນ ທັງມື້ຄືນທັງມື້ສວຍແຫຼະ. ໂອ້ ຍາວໆ ມາພີ້ ດຽວຖາມມາເນາະ. ບຸນຊ່ວງເຮືອທ່າວັດຈັນ 2025 ເລີ່ມເນາະ. ນີ້ບ່ອນຈຸດກຳມະການເພິ່ນຢູ່ ອັນນີ້ນະ ໜ່ວຍງານຄະນະກຳມະການເພິ່ນ. ດີບໍ່? ນີ້ ຜ່າມກຳມະການເນາະ ນີ້ຜ່າມກຳມະການ ຄະນະກຳມະການມາຫຍັງຕ່າງໆ ແລະ ພົວພັນວຽກງານຫຍັງຕ່າງໆ ຢູ່ນີ້ເນາະ. ຈຸດເຮົາຢູ່ນີ້ ຈັກໜ້ອຍເພິ່ນກໍມີອັນນັ້ນມາເຕັ້ນມາໃສ່ ບ່ອນບາດຮອດມືນັ້ນມານະ ບ່ອນກຳມະການເພິ່ນຢູ່ເດ້ ບ່ອນນັ້ນເພິ່ນຢູ່ ນີ້ເມືອງຈັນທະບູລີ ຜ່າມກຳມະການ ຕິດແອເດ້. ປະມານນີ້ແຫຼະທຸກຄົນ ແລງມື້ນີ້ນະ ລອກອອກໄປແລ້ວເດ້ ເຮົາກໍໄດ້. ໄປກິນຢູ່ໃສເບຍເຮົານີ້? ບໍ່ກິນແລ້ວຫວາ? ໄປກິນຢູ່ໃສເບຍ? ກິນເບຍເດ້. ບໍ່ມີຜູ້ສາວເດ້ແຖວນີ້ນະ. ຄືບໍ່ເຫັນເນາະ. ໂອ້ ທາງນັ້ນເພິ່ນແມ່ນບູດເບຍຫວາ ເຂົາອັນນັ້ນຢູ່ຫັ້ນ ບູດເບຍເດ້ ໄຕ້ໄຟເຍິ້ມໆໆຢູ່. ບັນຍາກາດທຸກຄົນເອີຍ ພາເລາະເນາະ ບາງຄົນບາງທ່ານບໍ່ໄດ້ມາເລາະມາທ່ຽວມື້ນີ້ ເບິ່ງຄລິບເອົາກໍໄດ້. ດຽວມື້ໜ້າມື້ຮືຕໍ່ໄປ ຕໍ່ໆໄປ ເຮົາຍັງມາອັບເດດເລື້ອຍໆ ໃຫ້ບັນດາທ່ານໄດ້ເບິ່ງໄດ້ຊົມເນາະ. ຍັງຫຼາຍມື້ ອັບເດດໄປເລື້ອຍໆຫັ້ນແຫຼະ. ຊ່ວງນີ້ນີ້ກໍຖ່າຍຢູ່ແຕ່ເຂດງານບຸນນີ້ແຫຼະ ແລ້ວງານບຸນແລ້ວຈຶ່ງຄ່ອຍວ່າກັນເນາະ ໃນລາຍການຕໍ່ໄປ ວ່າຈະໄປຖ່າຍໃສ ອັບເດດໃສນະ. ຈະມີບູດ ເຂົາເຈົ້າຂາຍລົດຂາຍຫຍັງອັນນີ້ ລົດຄູໂບຕ້າ ລົດໃຫຍ່ກໍມີ ລົດນ້ອຍກໍມີ. ເບື້ອງນີ້ນີ້ ໂອ້ ຄົນເຕັມເລີຍ ເຂົາເຈົ້າຂາຍຂອງຢູ່ຂອງກິນນີ້ທາງນີ້. ໂອ້ ຈຸດນີ້ຄົນແໜ້ນເລີຍທາງນີ້ນະ. ຄົນແໜ້ນເລີຍ. ໂອ້ ໄດ້ຂາຍດີເບິ່ງແມ່ທຸກຄົນ ໂຕນີ້ນະ ແໜ້ນເລີຍຢູ່ໂຊນນີ້. ນີ້ຈະເປັນບູດລົດອັນນີ້. ສະຫວັດດີ. ທຸກມື້ນີ້ຫຼາຍແລ້ວ ລົດຄັນນີ້ເຂົ້າມາບ້ານເຮົາ. ເຮົາໂລກໄປໂລກຜູ້ສາວໜາວ ມານຳຄົນຈີນ. ສາວ ສາວ. ໂອ້ ໂຊນນີ້ນະເຕັມເລີຍ. ໂອ້ ມາເບິ່ງໂຊນນີ້ກ່ອນ ເຕັມເລີຍ. ໂອ້ ໂອ້ຍ ເຕັມຍາວເຂົ້າໄປໃນ ປຶບເລີຍ. ຄົນຫຼາຍອີ່ຫຼີ. ລອກອອກໄປແລ້ວ. ເບື້ອງນັ້ນຍັງຍາວໄປພຸ້ນ. ເຊິ່ງມີເປັນຫຼາກຫຼາຍປະເພດ ໂອ້ ເຂົາເຈົ້າກໍນັ່ງກິນອາຫານ ເລືອກກັນເລີຍເນາະ ບໍ່ວ່າຈະເປັນທາງດ້ານລົດໄຟຟ້າ ລົດ EV ແຕ່ບັນຫາທີ່ໃຫຍ່ຕ້ອງ ເປັນປະເພດລົດເຕີມນ້ຳມັນນັ້ນເອງ. ແນ່ນອນວ່າໃນຊ່ວງໂປຣໂມຊັນບຸນຊ່ວງເຮືອແບບນີ້ ປະເພດເຕີມນ້ຳມັນທຸກລົດກັນເລີຍເນາະ ກໍຄືບໍ່ວ່າຈະເປັນທາງດ້ານຊູໂມ່ບໍ ຫຼືວ່າທາງດ້ານເຊວໂຕນເນາະ ຫຼືເປັນລົດທາງດ້ານຮຸນໄດ ທາງສາມຂອງເຮົາ ແມ່ນໂຕນີ້ ຈັດໄປເລີຍເນາະ ການແຖມນ້ຳມັນທີ່ ທີ່ວ່າເຮົາຈະແຖມນ້ຳມັນ ເປັນບັດເຕີມນ້ຳມັນມູນຄ່າຢູ່ 3 ລ້ານກີບນັ້ນເອງ. ໂອ້ ນີ້ເຂົາຍັງເຕັ້ນຢູ່. ໂປຣໂມຊັນສຸດພິເສດຂອງລູກຄ້າເນາະ ກັບ Oppo Find Four ລູກຄ້າເນາະ. ຄັບ ກັບອີກເທື່ອໜຶ່ງເນາະ ໂປຣໂມຊັນສຸດພິເສດ ຊື້ໜຶ່ງແຖມຫົກເນາະ ລູກຄ້າເນາະ ຊື້ໜຶ່ງແຖມຫົກນະ ຊື້ສະມາດໂຟນ Oppo ໜຶ່ງເຄື່ອງເນາະ ແຖມໄປຫົກແຖມຫົກຢ່າງ ຫຼືວ່າຫົກລາຍການນັ້ນເອງນະ. ປູເປົ້າເອົາໄດ້ ເອົາໄດ້ ມາໂລດ ມາໂລດ ນະ ປູເປົ້າເອົາໄດ້ ແຈກຟຣີເດີປູເປົ້ານີ້ນະ ບໍ່ໄດ້ຄິດເງິນ ແຈກໄປເລື້ອຍໆນະ ສຳລັບປູເປົ້ານະ. ເອົາມາ ອັນນີ້ ເອົາ ບັນຍາກາດ. ກັບວະ ໄປກິນຢູ່ໃສເນາະ ເບຍເຮົານີ້. ເອົາຄລິບນີ້ປະມານນີ້ນະທຸກຄົນ. ໂອ້ ເຂົາຈະອອກລະ ຮະ ໄປຕໍ່ຫວາ? ໂອ້ ທາງນີ້ເດ້ບູດເບຍນະ ເລາະໄປເບິ່ງບໍ່? ຮະ ນັ່ງຢູ່ເນາະ ໄປຊອກບ່ອນນັ່ງທາງໜ້າ. ນີ້ຂຶ້ນເທິງກໍໄດ້ຄືກັນ. ຂຶ້ນເທິງຫວາ? ບໍ່ໄຫວຕິບໍ? ລູກອາຫານຫຼາຍຢ່າງເນາະ ສ່ຳຊິເລືອກຊື້ເລືອກກິນທຸກຄົນເອີຍ ອາຫານການກິນ. ເພິ່ນຊິລົງກະຈັນ ຮະ ເພິ່ນຊິລົງກະຈັນລະ. ໂອ້ 8 9 ໂມງແລ້ວ. ໂອ້ ຜູ້ສາວສັກຖົງເບົາ. ຈຸອັນນ່າ ສອງຄົນນັ້ນມື່ນວ່າເງິນເດືອນເຂົາເຈົ້າ. ຮະ ຈຸສອງຄົນນັ້ນນະ ນ້ອງຊາຍສອງຄົນນັ້ນນະ ນ້ອງຊາຍສອງຄົນນັ້ນນະ. ໂອ້ ນີ້ເຂົາເຈົ້າສັກຖົງເບົາ. ຜູ້ສາວນີ້ນະ. ວ່າຈຸອັນສອງຄົນນັ້ນນະ ນ້ອງຊາຍສອງຄົນນັ້ນມື່ນເງິນເດືອນເຂົາເຈົ້າຫວາ? ໂອ້ ສາວຕຳຫຼວດສັກຖົງເບົາ. ໃຫ້ລຶບລັບ ລຶບລັບ ປືດຈັ່ງທີ່ ເອົາ ເອົາເລີຍ. ໂອ້ ເຂົາເຈົ້າສັກ. ໂອ້ ທາງນີ້ມີອາຫານ ບູດອາຫານນຳ. ໂອ້ ຫຼາຍໆ ທຸກຄົນເອີຍ ສ່ຳກິນລອກເນາະ. ໂອ້ ນີ້ເບຍສົດເດ້ ເຈົ້ານັ່ງກິນນຳນີ້ເລີຍ. ອໍ ເບຍລາວ ເບຍສົດ. ນີ້ເປັນເຄົາເຕີເບຍຢູ່ນີ້ເນາະ. I wanna be the best in the game, invest in my name, check no restraints, I'm obsessed with the pain, I ingest, I retain, assess and I change, possessed by the thought that I take one day from society's restraints, money, clout, fame, a disease, a plague, we all love to hate, have to play the game, have to make a name, all our insecurities are on display. This is war with the enemy, think that it was meant to be, living in a time where disease is on every screen, I won't let them fester me, I know most are festering, negativity is a plague for the mentally ໂອ້ ຫຼຸດອອກມາທາງນີ້ເລີຍບັດນີ້. All I got is working, never stop searching, never quench the thirst. Toxic and psychotic with this logic, you can't stop it. It's been chronic since I was a boy, so ໂອ້ໂຫ ຕົວນີ້ເພິ່ນເຮັດເປັນປະຕູອັນນີ້ໃສ່ຢູ່ດ້ານນີ້. ນີ້ເປັນຮູບແຄນເນາະ ຍິນດີຕ້ອນຮັບສູ່ພັນສາ 2025. ອໍ ປະມານນີ້ຊະທຸກຄົນ ຄລິບນີ້ຍາວສົມຄວນລະ. ພົບກັນໃໝ່ຄລິບຖັດໄປເນາະ ສະບາຍດີ. ໂອ້ ເຂົ້າຫຼາມເພິ່ນເຮັດຢູ່ນີ້ເລີຍເດ້ທຸກຄົນເອີຍ ປີ້ງຢູ່ນີ້ເລີຍເດ້ນີ້ ເຫັນບໍ່? ໝົກຢູ່ນີ້ເລີຍເນາະ. ໜ້າງານເລີຍ. ໂອ້ ໄປກິນຢູ່ໃສວະ? ກໍໄປຕາກ ໃຊ່ໄໝວະ? ລົງ ໄປ.